ບາຍດີ. ອັນນີ້ພາກັນຂາຍຫຍັງເນາະ? ອັນນີ້ພາກັນຂາຍຫຍັງ? ໂອ້ ຂາຍດີບໍ່? ມື້ນີ້ມາຂາຍຫຍັງ? ມາຂາຍຕຳບັກຫຸ່ງ. ອັນເວົ້າດັງໆແດ່ ເພິ່ນບໍ່ໄດ້ຍິນ. ມາຂາຍຕຳບັກຫຸ່ງ ທອດປາທູບໍ່? ອັນນ້ຳນີ້ບໍ່ໄດ້ມາຂາຍບໍ່? ຂາຍ ແນ່ ອັນຈອກລະເທົ່າໃດນ້ຳນີ້ນະ? ຂ້ອຍຕັ້ງຊ່ອງຢູທູບ ກົດຕິດຕາມໃຫ້ແດ່ເດີໝວຍ. ບໍ່ແຈ້ງປານໃດ ໄລຟ໌ສົດນະມັນບໍ່ແຈ້ງ ຕ້ອງໃຊ້ວິດີໂອຢ່າງດຽວ. ປາດໂທ້ ສະໝັກລະບາດ. ເອົ້າ ເປັນຫຍັງອັນນະ? ຄວັນຟ້າ. ຮະ? ຄວັນຟ້າໜ້າດຳ. ມັນເຮັດຫຍັງອັນນະ? ມັນຕົກຕຽງ ຕົກຄັນໄດ. ມື້ນີ້ມາຂາຍຫຍັງ? ມາຂາຍນ້ຳບໍ່? ດຽວເຮົາມາເບິ່ງ ເຮົາມາເບິ່ງ ເຮົາມາເບິ່ງສະຖານະການການຂາຍ. ເຮົາມາເບິ່ງຮ້ານໂຕນີ້ເນາະ ວ່າເພິ່ນຊິຂາຍຫຍັງ. ເມື່ອກີ້ນີ້ເພິ່ນ ຮ້ານຂາຍນ້ຳ. ອັນຮ້ານໂຕນີ້ນະຂາຍຫຍັງເນາະ? ຂໍຫຍິບໄດ້ບໍ່? ຂາຍດີບໍ່? ໂອ້ຍ ນັກຂ່າວມາສຳພາດນີ້. ຂາຍດີ ຂາຍດີ. ຫ່ວຍ ຮ້າຍອັນແມ່ຄ້າລະບາດນີ້. ມາຂາຍຫຍັງມື້ນີ້ນະ? ມາເດີ ມາເດີ ເບິ່ງເອົາ ຕຳບັກຫຸ່ງເດີ ມາເດີ. ເຮົາກໍຕ້ອງແນະນຳແລ້ວວ່າເຮົາຢາກຂາຍສິນຄ້າເຮົາເນາະ. ຂາຍດີບໍ່? ຄົກລະເທົ່າໃດ? ມື້ນີ້ເພິ່ນມາຂາຍຕຳບັກຫຸ່ງຢູ່ວັດ ມາເຮັດໂຮງທານ ມີໝາກກະຖິນ ມີເຂົ້າ ມີເຂົ້າໜຽວ ແລ້ວກະມີເຂົ້າປຸ້ນ ມີທອດປາທູ. ແຊບ ແຊບ ຕຳບັກຫຸ່ງແຊບ. ມີຕຳບັກຫຸ່ງໃສ່ໝາກກະຖິນຫຼາຍໆ ແຊບຂະໜາດ. ມາເດີ ມາເດີ ແມ່ຄ້າ ແມ່ຄ້າ ແມ່ຄ້າກໍເປັນຕາຢາກ ບໍ່ຢາກຕຳບັກຫຸ່ງ. ໂອ້ ທາງນັ້ນຍາວແລ້ວ ທາງນັ້ນ. ໃຫ້ແມ່ຄ້າ ເມື່ອກີ້ນີ້ແມ່ຄ້າບໍ່ຕອບສິນຄ້າ. ແຊບບໍ່? ແຊບບໍ່ ຕຳບັກຫຸ່ງ? ໂອ້ຍ ເມົາເດ້ ເມົາແດດບໍ່? ເຮີ້ຍ ເຮີ້ຍ ເມົາແດດ. ແຊບບໍ່ເດ້ນີ້ ຕຳບັກຫຸ່ງເຂົາເຈົ້າຂາຍ? ພວກຊາວຫາງເຄື່ອງເດີນີ້ເດີ. ເດ້ ເຂົາເຈົ້າເຕັ້ນເມື່ອຍ ເອີ ໜ້າຫາງເຄື່ອງ. ເດ້ ເຂົາເຈົ້າເຕັ້ນເມື່ອຍ ມາເຕັ້ນເມື່ອຍ ເຂົາເຈົ້າເຕັ້ນເມື່ອຍ ເຂົາເຈົ້າຕ້ອງບຳລຸງດ້ວຍຕຳບັກຫຸ່ງ.